ວັນທີ 23 ເດືອນທັນວາ ປີ 2025 ນີ້, ກອງບັນຊາການທະຫານແຂວງຫຼວງນ້ຳທາ ໄດ້ຈັດພິທີປາຖະກະຖາວັນສ້າງຕັ້ງກອງທັບປະຊາຊົນຫວຽດນາມຄົບຮອບ 81 ປີ ຄືວັນທີ 22 ເດືອນທັນວາ ປີ 1944 ເຖິງວັນທີ 22 ເດືອນທັນວາ ປີ 2025 ຂຶ້ນຢູ່ທີ່ສະໂມສອນຂອງຕົນ ໂດຍການເປັນປະທານຂອງສາຍພັນເອກ ຄຳເລັກ ສາຍຄຳພວນ ກຳມະການພັກແຂວງ, ຄະນະປະຈຳພັກກອງບັນຊາການ, ຫົວໜ້າຫ້ອງການເມືອງ ກອງບັນຊາການທະຫານແຂວງຫຼວງນ້ຳທາ, ມີຄະນະພັກຄະນະບັນຊາ, ພະນັກງານນັກຮົບ, ອົງການຫ້າຫ້ອງ, ກົມກອງອ້ອມຂ້າງເຂົ້າຮ່ວມ. ສະຫາຍ ນາງ ແອ່ນຄຳ ສິດທິສົນ ວ່າການຮອງຫົວໜ້າຫ້ອງການເມືອງ ກອງບັນຊາການທະຫານແຂວງຫຼວງນ້ຳທາ ໄດ້ຂຶ້ນປາຖະກະຖາວັນສ້າງຕັ້ງກອງທັບປະຊາຊົນຫວຽດນາມຄົບຮອບ 81 ປີ ວັນທີ 22 ທັນວາ ປີ 1944 ເຖິງວັນທີ 22 ທັນວາ ປີ 2025 ຜ່ານການກໍ່ສ້າງ, ສູ້ຮົບ, ໄຊຊະນະ ແລະ ເຕີບໃຫຍ່ພາຍໃຕ້ການນຳພາເດັດຂາດໂດຍກົງຮອບດ້ານຂອງພັກຄອມມູນິດຫວຽດນາມ ແລະ ປະທານໂຮຈິມິນ, ໄດ້ຮັບການຊ່ວຍເຫຼືອຢ່າງສຸດອົກສຸດໃຈຈາກພະນັກງານນັກຮົບ, ພະແນກການ, ຂະແໜງການຢູ່ສູນກາງ ແລະ ບັນດາທ້ອງຖິ່ນ, ການເບິ່ງແຍງລ້ຽງດູຫຸ້ມຫໍ່ຂອງປະຊາຊົນທົ່ວທັງປະເທດ, ພະນັກງານ, ນັກຮົບ, ພະລາກອນປ້ອງກັນຊາດ, ນັກວິຊາສະເພາະຂອງກອງທັບປະຊາຊົນຫວຽດນາມ ມີນ້ຳໃຈບໍລິສຸດ, ສັດຊື່ຕໍ່ພັກ, ຕໍ່ປະເທດຊາດ ແລະ ຕໍ່ປະຊາຊົນ, ໄດ້ສືບທອດມູນເຊື້ອອັນສູງສົ່ງໃນການປົກປັກຮັກສາປະເທດຂອງບັນພະບຸລຸດ, ສາມັກຄີ, ສຸມທຸກຄວາມສາມາດ, ຜ່ານຜ່າອຸປະສັກຫຍຸ້ງຍາກ, ທົດສອບ, ມີຫຼ່ຽມລາຍ, ກ້າຫານ, ເດັດດ່ຽວໃນການສູ້ຮົບ, ຍິ່ງຕີຍິ່ງເຂັ້ມແຂງ, ຍິ່ງສູ້ຮົບຍິ່ງເຕີບໃຫຍ່, ເປັນເຈົ້າການປະດິດສ້າງໃນການຝຶກແອບ, ການອອກແຮງງານຜະລິດຜົນ ແລະ ເຮັດສຳເລັດໜ້າທີ່ຢ່າງສະຫງ່າງາມ, ປະກອບສ່ວນອັນສຳຄັນເຂົ້າໃນພາລະກິດຕໍ່ສູ້ປົດປ່ອຍຊາດ, ເຮັດໃຫ້ປະເທດຊາດເປັນເອກະພາບ, ກໍ່ສ້າງ ແລະ ປົກປັກຮັກສາປະເທດຊາດຫວຽດນາມສັງຄົມນິຍົມ, ເຮັດລ່ອນພັນທະສາກົນຢ່າງສົມກຽດຂອງພັກ, ສົມກັບຄວາມໄວ້ເນື້ອເຊື່ອໃຈຂອງປະຊາຊົນ ແລະ ບັນດາການຍ້ອງຍໍສັນລະເສີນຂອງພັກລັດ, ລຸງໂຮໄດ້ມອບໃຫ້ ທີ່ໄດ້ຂຽນໃນໜ້າຄຳປະຫວັດສາດທີ່ໂດດເດັ່ນຂອງຊາດ. ການຈັດຕັ້ງປາຖະກະຖາໃນຄັ້ງນີ້ ກໍເພື່ອເປັນການລະນຶກເຖິງຄຸນງາມຄວາມດີຂອງກອງທັບປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ໃຫ້ການຊ່ວຍເຫຼືອອັນໃຫຍ່ຫຼວງລ້ຳຄ່າໃນພາລະກິດປະຕິວັດປົດປ່ອຍຊາດ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເປັນການຫວນຄືນມູນເຊື້ອແຫ່ງຄວາມສາມັກຄີລະຫວ່າງສອງກອງທັບປະຊາຊົນລາວ-ຫວຽດນາມ ແລະ ສະເຫຼີມສະຫຼອງວັນປະຫວັດສາດທີ່ສຳຄັນດັ່ງກ່າວ ໃຫ້ເຕັມໄປດ້ວຍຄວາມໝາຍອັນເລິກເຊິ່ງ ແລະ ມີຂະບວນການຟົດຟື້ນ, ທັງເປັນການໂຄສະນາ, ສຶກສາອົບຮົມພະນັກງານ, ສະມາຊິກພັກ ໃຫ້ຮັບຮູ້ ແລະ ເຂົ້າໃຈຕື່ມກ່ຽວກັບມູນເຊື້ອແຫ່ງການພົວພັນມິດຕະພາບ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງກອງທັບປະຊາຊົນລາວ, ກອງທັບປະຊາຊົນຫວຽດນາມໃຫ້ເລິກເຊິ່ງ ແລະ ສືບຕໍ່ເສີມຂະຫຍາຍມູນເຊື້ອດັ່ງກ່າວໃຫ້ຈະເລີນງອກງາມຍິ່ງໆຂຶ້ນ.